Či mơh việc mơh gŏ tam, ຖ້າຈະອັນສຳເລັດ ແລະ ເກີດຜົນ ຈະຕ້ອງອາກົນ ຮັບຕໍ່ ສານຕໍ່ ເອີຕໍ່ ແຕ່ງຕໍ່ ນີ້ຄືຫຼັກການສາກົນທົ່ວຢອມ. ວຽກເມີກໍຕາມ ແຕ່ຖ້າອະຈຸອັນສຳເລັດ ຈະຕ້ອງເກີດຜົນ ຈະຕ້ອງອາກົນ ສືບຕໍ່ ສານຕໍ່ ເອີຕໍ່ ແຕ່ງຕໍ່ ຍົງ ມະ ຈຳເບຣາະ ເດະກຳບຣະ ຈຳກຶນ ເດະເກລະ ຕ້ອງອາກົນຈະສານຕໍ່ ນັ້ນກໍຄືກ່ອນ ຕ້ອງເກີດກ່ອນ ເມື່ອອຳອາ ຊອກກ່ອນລ້ຽງ ເໝືອນຜູ້ປົກຄອງເນັງ ແລະ ຜູ້ປົກຄອງສຸນ ໂອເນີງ ມອດກ່ອນບຣຽງກາຍລ້ຽງ ເພາະມາ ຈະສານຕໍ່ ຈະເອີຕໍ່ ກາງໂອເດ ເຕະໂອເດ ເມຍໂອເດ ສຣີໂອເດ ນ້ອງກະເດ ໂຕຕາງເດ ເມື່ອຈະສານຕໍ່ ຖ້າເມື່ອຄົນລະມາງອະບໍລິສັດ ເມື່ອຈະສານຕໍ່ ຖ້າເມື່ອວຽກພະເຈົ້າ ເມື່ອຈະສານຕໍ່ ສ້າງຜູ້ນຳ ສ້າງກ່ອນເດ ກີຄືກະໝູອີຄວນຈະເນີງ ແລະ ເຂົ້າໃຈ ແລະ ແຕ່ງ ຖາມດຶງນີ້ ໂຫຍ ຫຼາຍດຸໂລຍ ຈະເກັ່ງກໍແຕ່ ຈະສະຫຼາດກໍແຕ່ ຖາມອາກົນ ຮັບຊ່ວງຢໍ ພາສາໄທ ຮັບຊ່ວງຕໍ່ຢໍ ສານຕໍ່ ມອດຢໍ ແຕ່ງຕໍ່ ຄຣອສມາເລີ ຄອນກະມູນ ຕູສຣີໂລຍ ຈຳລອຍ ຈຳກົນ ຢຽດ ລາວ ໄທ ຈີນ ຫວຽດນາມ ອາເມລິກາ ແຄນາດາ ຝຣັ່ງເທດ ດື່ມລະບໍ ຕັ້ງໃຈຮຽງພະຄຳພະເຈົ້າ ຫົວຂໍ້ອຸລຸສະກີ ຄິດລະຊາ ຕຣຶດຊາ ບໍ່ຈະເຂົ້າໃຈ ຂອບໃຈບໍ່ກົດແຊ ກົດໄລ ແລະ ຄອມເມັນ ແລະ ຮຽງຕະຫຼອດ ກາຍ ແຕ່ລະຄົນ ໂອ ອ່ານແຍງຄອມເມັນໄດ້ບໍ່ ແຕ່ໂອ ແຄ່ຕອບ ແລ້ວກໍເອົາວຽກມາກ ສະນັ້ນ ສະນາຍໂອກໍໂທລົດ ຄຳເພັດ ແຍງຕະຫຼອດ ໂທກາຍ ໂອ ຢາກໄດ້ກຸງປາກວັງ ຢາກ ສະນັ້ນ ຂອບຄຸນພະເຈົ້າ ຍັງຕິກໆ ບໍ່ຈະເບືອນຄວາມຮູ້ ຄວາມສາມາດ ແລະ ຈະເບືອນຄວາມກ້າຫານຈາກພະຄຳພະເຈົ້າ ແລະ ຈະເບືອນຄວາມເຂົ້າໃຈ ແລະ ຊີວິດຈະອາການປ່ຽນແປງ ແລະ ແນວຄິດຈິດໃຈກໍຈະປ່ອງໃສ ເພາະພະຄຳ ສະກີ ຈະກາແຍງບຣຳຢໍ ຊະ ພະເຢຊູ ຮູ້ສະບົກປະກາຍ ເພື່ອຈະສານຕໍ່ວຽກເດເກີ. ຖາມດຶງນີ້ ອຳອາອຸເດັນຄີ ຈົບ ຈົບ ສະກີ ອຸລັບ ຂໍ້ຄວາມໄວ້ອາໄລ ອັນອາຈານ ດອນ ສະລໍເຕີ ຄົນທີ່ກໍ່ຕັ້ງ ຫຼື ເລີ່ມຕົ້ນ ວາງຮາກຖານ ດະພະຄຳພະເຈົ້າ ແລະ ຈິດວິນຍານ ອັນພີ່ນ້ອງລະວາເດດະ ຈັງຫວັດແມ່ຮ່ອງສອນ ອຳເພີແມ່ສະຫຼຽງ ແລະ ອຳເພີ ຫຼົງມວຍ ອຳເພີແມ່ສະຫຼຽງ ແລະ ອຳເພີແມ່ຮ່ອງສອນບໍ ໂອ້ ຫຼົງ. ເອົາລະພີ່ນ້ອງ ແຕ່ບ້ານລະອຸ ບ້ານແພະ ບ້ານກີ ບ້ານກະນາຍ ເກີເມື່ອກ່ອນນີ້ກໍບຸກເບີກ 60 70 ປີ ປາດຕິໂທ ຫ້ານອາທິດກີ ຫ້ານອາທິດ ເດືອນ 3 ກີ້ ອາຍຸ 90 ປາຍປີ. ຜົນງານມາກມາຍ. ໜຶ່ງ ປະກາດນຳຄົນລາວາເຊື່ອພະເຈົ້າ. ສອງ ສ້າງຄຣິສຕະຈັກ. ສາມ ສ້າງຜູ້ນຳ. ສີ່ ສ້າງໂຮງຮຽນພະຄຳພີອັນນໍເດ ໜອງໄມ້ລະ. ຫ້າ ແປພະຄຳພີອັນນໍເດ. ຫົກ ແປປຶ້ມເພງອັນນໍເດ. ຫົກແນວ ກະແຕ່ງ. ກຳພະກ່ອນຈາກໂລກ ກຳພະຫານການ ອີແຫຼະ. ກະນີ້ອາວົນສານຕໍ່ ເຕັມ ລາວາເຂັ້ມແຂງທີ່ສຸດ. ເຜົ່າກະເມີໃນປະເທດໄທ ເຂັ້ມແຂງເໝືອນເຜົ່າລາວາ. ຜູ້ນຳເຂັ້ມແຂງ ສະມາຊິກເຂັ້ມແຂງ ຖວາຍກະບູລເບືອນມາກ ລ້ຽງສິດຍາພິບານເບືອນ ສົ່ງມິດຊະນາຣີເຢາະໂຮ ຈັງຫວັດນ່ານໂຮ ເຢາະປະກາດກັບເຜົ່າຖິ່ນ ເຜົ່າລົວ. ໄອ້ ພີ່ນ້ອງເອີຍ ຂອບຄຸນພະເຈົ້າ ໂດຍອາຈານດອນ ສະລໍເຕີ ໂດຍຮູບເງີ ແລະ ຂໍ້ຄວາມທີ່ພີ່ນ້ອງລາວາຊົມຍອງ ແລະ ໄວ້ອາໄລເງີ. ເອົາລະ ພະເຢຊູສ້າງສາວົກ 12 ຄົນ. ເກີອຳສ້າງໂບດ ເກີອຳສ້າງໂຮງໝໍ ອຳສ້າງໂຮງຮຽນ ເກີອຳສົ່ງຄົນຢູ່ຮຽນພະຄຳພີ ຫຼື ອື່ນໆ ແຕ່ເກີສ້າງສາວົກ ອັນເນາະແຍ່ງຊີວິດເກີ ອັນເນາະເມັກເກີເທດເກີສອນ ອັນເນາະກູນເກີແຕ່ງອັດສະຈັນ ອັນເນາະກູນເກີຮັບໃຊ້ຍົງມະພີ່ນ້ອງ ອັນເນາະກູນເກີອະທິຖານຕະຫຼອດ ອັນເນາະກູນສະເກີຖ່ອມລໍຈູຣ ອັນເນາະກູນເກີອຳເຫັນແກ່ຕົວ ອັນເນາະກູນສະເກີສັດຊື່ ອັນເນາະກູນເກີອະພາລະໃຈ ເກີຮັກພີ່ນ້ອງ ເກີຢາມສາມບັດ ມວຍບັດຢາມ ສະມອດເຢຣູຊາເລັມນະເກີຢາມ ເພາະນ້ອມຕ້ອນຮັບເກີ ແລະ ເກີກໍຢາມ ເມື່ອລາຊາໂລຫານ ເພື່ອນຮັກ ເມື່ອແຮມເດມາຣີມາທາ ແລະ ເກີຢາມ ໃນສວນເຄດເຊມາເນ ການເກີຈະຖືກຈັບຖືກຣຶບ ເກີອັນສາວົກເກີເນີງໂລດ ເກີເລົ່າເດຈະຫານ ເຂື່ອນເຢຣູຊາເລັມນະຈະກຣຶບຈະຫຍິບ ຫານສາມມື້ເວລາຈັກຫານ ເກີເລົ່າຄວາມຈິງ ເກີອຳປະຊອນ ແມ້ວ່ານ້ອຍຈະທຸກກລອງມອງຮຽມ ນ້ອຍຈະນ້ອຍອົກນ້ອຍເຈີ ນ້ອຍຈະທໍ້ຖອຍ ນ້ອຍຈະແຍະກລອງແຍະຮຽມ ກໍແຕ່ຄວາມຈິງຈຳເປັນຕ້ອງເລົ່າ ຄວາມຈິງຈຳເປັນຕ້ອງຍິງເຂົ້າໄປ ຄວາມຈິງເປັນສິ່ງທີ່ບໍ່ຕາຍ ຄວາມຈິງເປັນສິ່ງທີ່ຢັ້ງຢືນຕະຫຼອດໄປ ຄວາມຈິງຈະທຳອັນນ້ອຍຍິ່ງໃຫຍ່ ຄວາມຈິງຈະເຮັດຈະແຕ່ງອັນນໍ ເປີດຫູເປີດຕາ ປາງງຸປາງມັດ ປາງກລອງປາງຫະເຍືອມ ເພາະກຣອສໂຣຈິງ ຕະກຸລາ ເຮົາຈະອັນລະອັນ ອຳອັນລະອຳອັນ ອາລະອາ ອຳອາລະອຳອາ ຈະລະລະຍໍ ອຳຍໍລະອຳຍໍ ຈະເດລະເດ ອຳເດລະອຳເດ ຈະເກີນລະກໍເກີນ ອຳເກີນລະຫາກເກີນ ແຕ່ງມາຕຳແຕ່ ພະເຢຊູແຕ່ງອັນນີ້ສາວົກ ເລົ່າມວຍບັດ ຈົນອອຍໄດ້ທໍ້ຖອຍ ບໍ່ຈະດຸປິດອຸໂລດວ່າ ເຊິ່ງອຸເລົ່າຄວາມຈິງ ເປໂຕລະເມີ ໂອ້ ອີຈະດຸຈາກແມ່ນະເມີ ອາຈານ ເພາະແມ່ອາ ກຣອສໂຣທີ່ອັນຊີວິດ ໃຫ້ເປໂຕ ດື່ມເກີສັນລຸດເລີສັນລຸດເລີນີ້ ເກີເລົ່າມັນຄັກນີ້ ອີຈະດຸຢາຈະຣອມເມີ ແມ່ອະ ກຣະໂສ ທີ່ອັນຊີວິດ ອະເມື່ອອັນເມຍ ອັນກະບືນ ອັນລົດ ອັນກາງ ອີ ອາຈານໄພຄູນ ອາຈານບຸນນວມ ອາຈານດວງຕາ ລົດຈັກບຽງເລີດ ສ່ວນໃນກຸນຂໍ້ຄວາມອາຈານໄພຄູນ ມື້ໜຶ່ງອາດເມື່ອແຈ້ງອັນໜຶ່ງແດ່ ຖ່າຍຮູບລົດ ແວັບຮ້ອຍ ແຕ່ພະເຢຊູ ເປໂຕເຂົ້າໃຈສະພະເຢຊູອັນຖ້ອຍຄຳທີ່ມີຊີວິດ ອັນໄດ້ກຣະໂສແຫ່ງຊີວິດ ເມອາຄຳສອນ ຄຳບອກ ຄຳຕີນ ທີ່ອັນຊີວິດ ຊອກອັນເມີພີ່ນ້ອງ ເມື່ອລະງົນຫານຈະມືຈະມື ແຕ່ພະເຈົ້າອັນພະຄຳກຣະໂສທີ່ອັນຊີວິດ ຄວາມໝາຍແນວກໍເມື່ອ ອໍ ຢາ ພະຄຳທີ່ປ່ຽນແປງຊີວິດ ປ່ຽນແປງແນວຄິດ ຣາຈບາບ ຣາຈໂຮຍ ແລະ ພະຄຳສະຫຼາດເຮທ້າທາຍ ແຕ່ງອາກຳລັງອົກກຳລັງໃຈ ແຕ່ງອັນຈຸມະກົນເລີ ຈຸແຕ່ງແນວເລີ ຈຸມຍັງເລາະພັກເລາະລັດ ກົດໝາຍບ້ານເມືອງ ບິຈຸເຕະຢາມາ ຂ້າຢາສັດ ບິໂລໂລເລເລ ຖ້ອຍຄຳກະນີ້ແຫຼະ ເລົ່າແລ້ວຕື່ນເຕັ້ນ ເລົ່າແລ້ວກະຕືລືລົ້ນ ຈາກພະຄຳ ພີ່ນ້ອງເອີຍ ກຣະໂສທີ່ອັນຊີວິດ ເຂົາເພາະກຣະໂສຈິງ ເຮົາເປັນທາງນັ້ນ ເຮົາເປັນຄວາມຈິງ ເຮົາເປັນຊີວິດ ໂອມະເຂົ້າຈີແຫ່ງຊີວິດ ໂອມະງອນກະນີ້ ລະເມີຄວາມຈິງ ລະເມີຊີວິດ ໂອມະປະລົງເດແກະ ໂອມະຜູ້ລ້ຽງແກະທີ່ເລີ ໂອມະເລາະບາເດໂລກ ໂອມະຕູດອະງຸ່ນອັນສະເໝີ ໂອມະເຮັດແຕ່ງອັນຄົນເວລກາຈັກຫານ ນີ້ຄືພະເຈົ້າໄດ້ອີກຣະໂສໄດ້ເກີແລະກີ ເອແມນ ພີ່ນ້ອງຈະຊອກອັນເມີ ກຣະໂສແມບເກີ ຮາເລລູຢາ ສັນລະເສີນພະເຈົ້າ ສະນັ້ນ ເປໂຕຈຶ່ງເລົ່າ ຈະອັນອີຕູຢໍ ຈະລໍເມີ ຮຽນໜັງສືໂຍຮັນ ບົດ 6 ອ່ານພີ່ນ້ອງເດກໍເບືອນ ລາວປລອບພີ່ນ້ອງຈະລາວສະ ຕະສະໂອນກຸລາກອີເດ ອີ ອ່ານພີ່ນ້ອງເດຄີ ບົດ 6 ລາວດຶງເກີ ຝ່າຍຊີໂມນເປໂຕໄດ້ຕອບພະອົງວ່າ ພະອົງເຈົ້າເອີຍ ພວກຂ້ານ້ອຍຈະໜີໄປຫາຜູ້ໃດ? ພະອົງເປັນຜູ້ມີຖ້ອຍຄຳແຫ່ງຊີວິດນິລັນດອນ. ບົດ 6 ຂໍ້ 68 ບົດ 6 ຂໍ້ 68 ເມອາກຣະໂສທີ່ອັນຊີວິດນິລັນດອນ ມາກບັດອີຣາຈ ຢາເມືອຄຣິສຕຽນ ຢາຣາຈອາຈານເກກະນາ ຢາໂຮຢາໜຶ່ງ ຈະເບືອນເມຍກະມູນວັດຖຸໄມປະເນີງ ຈິສະເນີ ເກີກະນາຍ ແຕ່ອີອຳຢາຣາຈ ເພື່ອຈຸເດພະຄຳຢາກະອັນຊີວິດ ສະກີ ຄຣອນອີ ຢາຣາຈ ພະເຈົ້າ ຢາຣາຈອາຈານເມືອກໍແຕ່ ອາຈານກີນີ້ກໍຕາຍຢໍ ປັກລາດ ອັນກີ ອັນກະນາຍ ອັນໂຮ ອັນໜຶ່ງ ຂ້ອຍຈະມາໂນເດພະຄຳພະເຈົ້າ ມາໂນເດພະຄຳພະເຈົ້າທີ່ອັນຊີວິດ ດາຂຶ້ນສຸດປະອາຈານກີນີ້ ປະລູກສິດ ກົນຢາຣາຈກີນີ້ ສັນດຣູລຸຍ ເກີດແລ້ວ ກຳລັງເກີດ ບາງບ່ອນບາງກຸ່ມເກີດ ພັງທະລາຍ ໂລດກລັບ ເພາະມາ ອຳຢາຣາຈ ເພື່ອຈະເບືອນພະຄຳພະເຈົ້າ ແຕ່ຢາຣາຈ ເພື່ອຈະເບືອນເມຍເບືອນກະມູນ ນັ້ນກໍຄືຈູດາອິສກາຣິໂອດ ຢາຣາຈ ພະເຢຊູຈະຮູ້ກະເປົາເມຍເກີ. ນີ້ຄືແຜນເດຈຸດາ ລັດເຢຊູ ຮູ້ກະເປົາເມຍ. ອາຈານໄມກົນ ໄມກົນນັກສຶກສາພະຄຳພີອີກ ກ່າວພະຍານ ໂອກະຮຽນພະຄຳພີ ຈະເບິ່ນເບີເບິ່ນມາ ຈະກອບໂກຍ ຈະເມຍກະມູລ ເພາະແຕ່ງອນກີ ບຽງເບືອນ ແຕ່ກະດີ ໂອໄປເມືອແລ້ວ ພະເຈົ້າປ່ຽນໂອແລ້ວ. ນີ້ຄືກະເລົາ ກ່າວພະຍານຕະກາງໂອ ກະນີ້ພະເຈົ້າປ່ຽນລະໄປເມືອແລ້ວ ບິເດລະໄປເຫັນແກ່ລະກະນີ້ ກະຊອກພະເຈົ້າສະເໝີແລ້ວ ທີ່ແທ້ກຸລາ ເກີນ້ອງອາ ແມບກະນີ້ດາຊີວິດດີເກີ ກະນີ້ ໂອເລົາຄີ ເກີອາຈິເມັກ ຖ້າເກີມຍັງ ພີ່ນ້ອງອາຈິເນີ ເສໂອເລົາມຸເມີ ສຸດທ້າຍມາ ສັນທູດ ເພາະເກີເລົາ ແຕ່ລະເຍືອມກັບນ້ອງອາ ແຕ່ຕະໜໍເກີໃຊ້ເລົາຊື່ໆ ເກີເກັ່ງໂສກ ເກັ່ງປະໂອມ ເກັ່ງເລົາ ແຕ່ລະເຍືອມ ລະເຍືອມ ແນວຄິດເດເກີ ນ້ອງມັນປຣີມ ທີ່ເກີເລົາກະນີ້ ພີ່ນ້ອງເອີຍ ຢູດາອິສກາລິໂອດ ຢູ່ລັດພະເຢຊູ ອຳມະຈຸເດຖ້ອຍຄຳອັນຊີວິດ ເມນຳນີ້ອາ ກະໂສທີ່ອັນຊີວິດ ສະນັ້ນພະຄຳພະເຈົ້າອັນຊີວິດ ເມຍກະມູລທຳລາຍຊີວິດ ວັດຖຸສິ່ງຂອງທຳລາຍຊີວິດ ພອງລອງເຢາະ ເພາະຈະເດວັດຖຸສິ່ງຂອງ ອຳພອງລອງເຢາະ ເພາະເດມອາພະຄຳພີ ພອງລອງເຢາະ ເພາະໂອມເບິ່ນຮຽນພະຄຳພີ ແຕ່ອຳອາ ພອງລອງເຢາະ ຈະເບິ່ນເບີເບິ່ນມາ ຈະເບິ່ນວັດຖຸສິ່ງຂອງ ຈະເບິ່ນເມຍເບິ່ນກະມູລ ກີເມືອຄວາມຈິງ ຖ້າໂອມເລົາມາເມືອເລົາ ແລ້ວເລົາຄືເມືອຄວາມຈິງແລະອາ ມາໂອມເລົາ ຕະລີກະລັງກະມຸອີ ຊອກຫາ ຈະແຕ່ງແນວເມືອນອີເມືອດອນສະລໍເຕີ ຈະອັນອີເມືອດອນສະລໍເຕີໄມກົນ ຢາດະກຸງອີ ດາເມືອງອີ ດາແຂວງອີ ແລະ ດາປະເທດອີ ໂປໂລອາດຈະໜັກເກີນໄປ ແຕ່ຢ່າງໜ້ອຍອາຈານດອນ ເກີອຳນຳຄົນຄືດອກໄອເຊື່ອພະເຈົ້າປະມານ 1000 2000 ບໍ 3000 ບໍ ເຖິງມື້ສະເກ ແຕ່ເຂັ້ມແຂງ ສາມາດແຂ່ງຂັນຄຣິສຕຽນອື່ນໆເບືອນ ແບບຄວາມເຊື່ອ ຄວາມເສຍສະຫຼະ ການຖວາຍ ລ້ຽງສິດຍາພິບານ ເກັ່ງລ້ຳເກັ່ງ. Yes ຂໍພະເຈົ້າເມດຕາອີກ ອັນອີລັກພະເຢຊູ ເພື່ອຈະຮູ້ພະຄຳໄດ້ອຸ່ນດາຊີວິດ ແຕ່ອີລັກພະເຢຊູ ເພື່ອຈະຮູ້ເບິ່ນເບີເມຍເບີກະມູລ ກະນີ້ຈະອອກອີຫາຍະນະ ຫັນນັບຫັນຮ້ອຍ ຂໍພະເຈົ້າເມດຕາ. ເອົາລະ ລະມາກະວົກກະມາກະຕິດ ຢ້ຽງພະຄຳພະເຈົ້າ ໜັງສືໂຍຮັນ ບົດ 21 ຂໍ້ 1 ຕໍ່ມາພະເຢຊູເຈົ້າໄດ້ສຳແດງແກ່ພວກສາວົກອີກຄັ້ງໜຶ່ງ ຢູ່ແຄມທະເລສາບຕິເບເຣຍ. ເຫດການເກີດຂຶ້ນດັ່ງນີ້ ຊີໂມນເປໂຕ, ໂທມາທີ່ເອີ້ນວ່າຝາແຝດ, ນາທານເອນ ໄທບ້ານການາ ແຂວງກາລີລີ, ລູກຊາຍທັງສອງຂອງເຊບະດາຍ ນັ້ນຄືໂຍຮັນ, ຢາໂກໂບ, ສາວົກຂອງພະອົງອີກສອງຄົນກໍຢູ່ພ້ອມໜ້າກັນ. ຊີໂມນເປໂຕບອກພວກເພິ່ນວ່າ, ຂ້ອຍຈະໄປຫາປາ. ພວກເພິ່ນຕອບວ່າ, ພວກເຮົາກໍຈະໄປກັບເຈົ້າດ້ວຍ. ແລ້ວພວກເພິ່ນກໍລົງເຮືອໄປ. ແຕ່ໃນຄືນນັ້ນ ພວກເພິ່ນບໍ່ໄດ້ປາຈັກໂຕ. ຄືນນັ້ນ ເພິ່ນບໍ່ໄດ້ປາຈັກໂຕ. ຄືນນັ້ນ ເລື່ອງມັນແນວນັ້ນ. ເປັນໂຕມາຫົວໜ້າ. ກະລອມຫົວບຣຽງຫຍັງ ກະລອມຫົວບຣຽງອື ອາວຸໂສ ເກັ່ງກ້າສາມາດ ໂສກາລ ເນີງກາລເຂົ້າໃຈ ບາງຄັ້ງກໍຖືກ ບາງຄັ້ງກໍຜິດ ເຕລຮຽນຈາກຈະລອງກາລບຣຽງ ຍ່າງກວຍອົມກາລບຣຽງ ຕອບສະພະເຢຊູເມື່ອພະຄຣິດພະບຸດ ເດພະເຈົ້າອົງຊົງຊີວິດຢູ່ຖືກ ຈະອັນເຢຣັດເມີ ເມື່ອອາກະຣໍໂສແຫ່ງຊີວິດຂອງເມື່ອເປໂຕ ກະເດ ຄວາມສາມາດເດເກີ ປະສົບປະການເດເກີ ອາວຸໂສເດເກີ ແລະ ກ້າຫານເດເກີ ອອລສາວົກ ດູຈາກງອລພະເຈົ້າ ແທນທີ່ຈະນ້ອມພະເຢຊູເວລາຈັງຫານເລີຍ ອອລອີ ເຢຣັດເກີ ເດັນບຣຳເກີ ເຜົາເກີ ກະຍອລບໍ່ຍອລລີ ອີເນີງເມື່ອເມລະ ເວລາຈັງຫານຣອງລະ ເມື່ອສະເໝີລະ ເມຈະອອລຍອລເມື່ອລະ ເມຈະແຕນເມື່ອລະແຕງ ອີເຊື່ອດື່ມເມລະ ປີອາບັນຫາເມື່ອລະ ປີສົງໄສເມື່ອລະ ແທນທີ່ຈະອະນຸຄິດແມບເກີ ເປໂຕຈະອອລອະນຸຄິດແມບເກີ ລະແຕນເກີ ເປ ອອລຍອສອກກາເທາະ ພຸ້ນ ເພາະອາຊີບທີ່ເປໂຕກູ ໂຍຮັນ ຢາໂກໂບກູ ເພາະເມື່ອອາຊີບເດນໍຊາວປະມົງ ອອລຍອສອກກາເທາະ ໂອ້ ພີ່ນ້ອງເອີຍ ງ່າຍຫື ເຣັດພະເຢຊູເປັນ 3 ປີ 4 ເດືອນ ກຸຍພະເຢຊູແຕ່ງທຸກແນວ ແລະ ຫານເວລາຈັງຫານແລ້ວ ແຕ່ນ້ອງອຳດາຕັດສິນໃຈ ອຳດາຍອເຣັດ ນ້ອງຍອເຣັດ ຊອກກາ ອາຊີບມັງ ອຳຕະເກີດລອດໂມຍ ເຣາະງອກ ເຣາະຊອນ ເຣາະຕີນ ເດພະເຢຊູຕະຫຼອດ 3 ປີປາຍ ກັບກາຍ ອອລຍອສອກກາເທາະ ປະໂລຍນອອລຍອເດຍອກຣຸມ ປະ 11 ຄົນ ຍອສອກກາ ເບືອນກາ ແລ້ວກໍຈະກາລະກາ ແລ້ວກໍຈະໂອກາ ແລະ ກູບກາ ໂອແຍງກະມຸອີ ຊອກກາດາຮົງ ແລ້ວກໍລຳບອດ ແລ້ວກໍກາລ ແລ້ວກໍເບີລຳ ເຫຼືອແລ້ວກໍອາລະກາຍກຳລະ ອາລະກາຍກອນ ເບີ ເປໂຕ ໂຍຮັນ ຢາໂກໂບ ໂທມັສ ແອນດຣູ ປາໂລຍນອ ອອລຍອຍາ ເພາະເປໂຕອອລ ນ້ອງກໍຍາ ຫົວໜ້າອອລເດ ຍອສອກກາເທາະ ຍອ ຍອເລີຍ ຕໍ່ຍາ ແຕ່ລະຄົນເກັ່ງຊອກກາ ໜຶ່ງ ກາເຮັດອາເມີ ບ່ອນເມີ ຈະອາກາ ໝອດມອງ ເຢິງ ລັດໂຫລັດໜຶ່ງ ຕອງເບືອນກະ ກິນຈະລອງອີແຫຼະ ຊິກີ ຖືກກີ ເພາະອີ ດຸຈາກງອລເດພະເຈົ້າ ເມື່ອອີດຸຈາກງອລເດພະເຈົ້າ ຈະປະຊອລເຮັດອາເມີ ກໍອຳເບືອນ ນະ ຕໍ່ຍອດລະເມີ ມັງເລົ່າຄີ ຍະ ຊີໂມນເປໂຕຕອບພວກເພິ່ນວ່າ ຂ້ອຍຈະໄປຫາປາ. ພວກເພິ່ນຕອບວ່າ ພວກເຮົາກໍຈະໄປກັບເຈົ້າດ້ວຍ. ແລະ ພວກເພິ່ນກໍລົງເຮືອໄປ. ແຕ່ໃນຄືນນັ້ນ ພວກເພິ່ນບໍ່ໄດ້ປາຈັກໂຕ. ບຶບຍອດະມືຕໍ່ຍອ ແຕ່ງເຮືອ ຈຶ່ງອຳເບືອນປາຈັກໂຕ ແລະ ແຕ່ງເຮືອ ຈຶ່ງຢ່າງນີ້. ຖ້າພີ່ນ້ອງພລາດເສຍໃຈ ບຶບເຢາະແມະ. ຂໍພະເຈົ້າອວຍພອນ. ອາເມນ.